ມາພີ່ນ້ອງ ມາປົກຜ້າຢາງນຳກັນ ປູກໝາກແຄນຕາລຸກພີ່ນ້ອງ. ຜ້າຢາງກໍ A 100% ເກຣດ A 100% ກາຊິເກັນ ກຳລັງຊິ ນີ້ ປູແລວຜ້າຢາງພີ່ນ້ອງ. ປູກແຄນຕາລຸກໃສ່ໄຮ່ນາພີ່ນ້ອງ ປີນີ້ ພ້ອມເບິດທຸກຢ່າງແລ້ວ ກຳລັງຊິເອົາຜ້າຢາງລົງ ເບ້ຍກ້າກໍພ້ອມແລ້ວເນາະພີ່ນ້ອງເນາະ. ວ້າວ ຜ້າຢາງດຳພີ່ນ້ອງ ອັດແພັກຫຸ້ມຖົງຢາງມາຢ່າງດີ. ຈັກກະໂດນ້ຳເຮົາກໍພ້ອມລະ. ມື້ນີ້ລະແມ່ນຊິປົກຖົງຢາງກັບ ຖ້າວ່າທັນກໍຈະແມ່ນເອົາເບ້ຍລົງພ້ອມເລີຍເນາະພີ່ນ້ອງເນາະ. ວ້າວ ຈວດໆ. ຜ້າຢາງ ຢາງດຳ ເອົາມາເຮັດຫຍັງ? ມາປົກ ເກັບຄວາມຊື້ນພີ່ນ້ອງເອີຍ. ອັນນີ້ຢູ່ຕ້ອງໄປເອົາແຕ່ພຸ້ນມາລະກິ້ງມາເລີຍ. ອັນນີ້ວາງຕິດພຸ້ນແລ້ວດຶງມາຈັ່ງຊີ້ເລີຍ. ເອົາໄປວາງໄວ້ພຸ້ນ. ຈັ່ງຊີ້ບໍ່ໄດ້ ບໍ່ເອົານະ. ລໍສັກຄູ່ເດີຈ້າ 3 ນາທີ 3 ນາທີມີຄວາມໝາຍ. ປູກຜ້າຢາງພີ່ນ້ອງ. ປະມານຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄັນຄູນີ້ແຫຼະພີ່ນ້ອງ ເກົ້າຄັນຄູ 10 ຄັນຄູ ວ່າຊັ້ນຊະ ວ່າແບບອຳບາຍ. ມາໃຫ້ກຳລັງໃຈກັນເດີພີ່ນ້ອງເດີ ມາເຮັດຊ່ອຍກັນ. ຊິຖ່າຍໃຫ້ເບິ່ງເປັນໄລຍະໄລຍະເນາະພີ່ນ້ອງເນາະ. ມື້ນີ້ກະປູຜ້າຢາງວ່າຊັ້ນຊະ. ຮຽບຮ້ອຍຈ້າ.